ດີ ຊິມາແນະນຳກ່ຽວກັບຂັ້ນຕອນທີ່ວ່າລູກຄ້າຖາມມາເນາະວ່າ ກໍລະນີວ່າພະນັກງານເຮົາເນາະ ພະນັກງານແຄຊເຊຍເລີຍເດີເຈົ້າ ພະນັກງານແຄຊເຊຍເນາະ ຮັບອໍເດີເນາະ ຮັບອໍເດີແລ້ວ ຄວາມໝາຍວ່າຮັບອໍເດີແລ້ວສາມາດປິ່ນບິນໄດ້ເທື່ອດຽວຫັ້ນນະເນາະ ແລະ ຫຼັງຈາກມີການສະເໜີເກັບເງິນແລ້ວ ບໍ່ສາມາດຈະປິ່ນບິນຄືນໄດ້. ໂຕນີ້ແມ່ນເຮົາຕ້ອງມາເຊັດຄ່າຢູ່ຫຼັງບ້ານນີ້ກ່ອນເນາະ. ອັນນີ້ແມ່ນຕົວຢ່າງ ພວກເຮົາຈະເຊັດຄ່າເຂົ້າມາຫຼັງບ້ານປົກກະຕິນີ້. ຫຼັງບ້ານມາແລ້ວ ເຮົາຈະມາກວດກາ ເວົ້າເລື່ອງພະນັກງານກ່ອນເນາະ. ເຮົາຈະເຊັດຄ່າໃຫ້ພະນັກງານນັ້ນ. ດຽວນີ້ປັດຈຸບັນເຮົາເຊັດຄ່າພະນັກງານອໍເດີນີ້ເນາະ. ອໍເດີໜຶ່ງນີ້ເປັນພະນັກງານແຄຊເຊຍ ຮັບເງິນຮັບອໍເດີໄດ້ເທົ່ານັ້ນເນາະ ອັນນີ້ເນາະ. ອັນນີ້ແມ່ນຂັ້ນຕອນທີ່ເຮົາຈະເຊັດຄ່າ ເພາະວ່າລາວເປັນພະນັກງານເກັບເງິນ ລາວສາມາດເກັບເງິນໄດ້ເນາະ. ຫຼັງຈາກເຊັດຄ່າໂຕນັ້ນແລ້ວ ເຮົາຈະມາເຂົ້າໂຕທີສອງ ໂຕຕັ້ງຄ່າ ຕັ້ງຄ່າໂຕນີ້. ຫຼັງຈາກຕັ້ງຄ່າ ມາເຂົ້າໂຕຕັ້ງຄ່າທົ່ວໄປໂຕນີ້ເນາະ. ກົດເຂົ້າໄປນີ້. ຫຼັງຈາກນັ້ນມັນຈະມີເດ້ງໜ້າຕາຂຶ້ນມາເນາະ ໜ້າຕາຂຶ້ນມາ ມັນຕັ້ງຄ່າທົ່ວໄປນີ້. ເຮົາຈະມາເຂົ້າຊື້ຂາຍສິນຄ້ານີ້ ໂຕນີ້ເນາະ ຊື້ຂາຍສິນຄ້ານີ້ ເພື່ອຈະມາເຊັດຄ່າໃຫ້ມັນຢູ່ໃນຂັ້ນຕອນການທີ່ວ່າລູກຄ້າຕ້ອງການນັ້ນເນາະ. ນີ້ເລື່ອນລົງມານີ້ ມັນຈະມີຢູ່ນີ້ເນາະ ມີຢູ່ນີ້. ແຕ່ກ່ອນຈະໄດ້ໂຕນີ້ມາເນາະ ກ່ອນຈະໄດ້ໂຕນີ້ມາ ເຮົາຕ້ອງມາຕັ້ງຄ່ານີ້ກ່ອນ ແກ້ໄຂນີ້ເນາະ ແກ້ໄຂແລ້ວເລື່ອນລົງມານີ້ ເລື່ອນລົງມາຕອນນີ້ນະ ມັນຈະເປັນໜ້າຕາທີ່ວ່າຕະກີ້ມັນບໍ່ມີຕິກເນາະ. ບັດນີ້ເຮົາຈະຕິກຄືນໃຫ້ເບິດເນາະ ຕິກໂຕນີ້ ຕິກອອກຈາກພວກນີ້ທັງເບິດນີ້ເນາະ ຂຶ້ນມານີ້ ເພື່ອຫຍັງ? ເພື່ອພະນັກງານແຄຊເຊຍຈະປ່ຽນແປງບິນບໍ່ໄດ້. ເນື່ອງຈາກວ່າມີສະເໜີເກັບເງິນໄປແລ້ວ ຈະປິ່ນໄດ້ກໍຕ້ອງມັນຜ່ານອີກບາດໜຶ່ງ ຜ່ານອັນແອດມິນເນາະ ອັນຜູ້ຈັດການບໍ່ ຫຼືທາງແອດມິນ ເຮົາຈະບັນທຶກ. ອັນນີ້ແມ່ນຂັ້ນຕອນເຊັກຄ່າ. ບັດນີ້ເຊັກຄ່າແລ້ວແລ້ວເນາະ ເຮົາຈະມາເຂົ້າໂຕໜ້າບ້ານເລີຍເນາະ ໜ້າບ້ານເພື່ອປະຢັດກັບເວລາ. ປັດຈຸບັນນີ້ແມ່ນເຮົາເຂົ້າພະນັກງານອໍເດີໜຶ່ງນີ້ ລາວເປັນພະນັກງານແຄຊເຊຍເນາະ. ສົມມຸດວ່າລາວສັ່ງຜັງອໍເດີໂຕໃດກໍແລ້ວແຕ່ເນາະ ເຮົາຈະເລືອກໂຕະໃຫ້ກ່ອນກໍໄດ້ ເລືອກໂຕະໃສ່ ນັ້ນນະ ສົມມຸດເລືອກໂຕະໜຶ່ງ ໂຕະ A1 ນີ້ ໂຕະໃດກໍໄດ້ເນາະ A1 ນີ້ ໂຕະ A1 ລາວສັ່ງອາຫານ ໂຕະ A1 ນີ້ ສັ່ງອາຫານໂຕໃດກໍແລ້ວແຕ່ເນາະ ແລ້ວແຕ່ເມນູອາຫານແລ້ວຫຍັງເນາະ. ໂຕນີ້ 18 ລ້ານ ຕົກຢູ່ 22 ລ້ານ ສົມມຸດເນາະ. ລາວສົ່ງຄົວ ແຕ່ປັດຈຸບັນນີ້ພວກເຮົາຈະບໍ່ໄດ້ສົ່ງຄົວ ເພາະວ່າເຮົາເປັນຕົວຢ່າງ ຕົວທົດລອງເນາະ ເຮົາຈະບັນທຶກໄປເລີຍ ບັນທຶກໄປເລີຍ. ໂຕນີ້ ກໍລະນີໂຕນີ້ແມ່ນພະນັກງານທີ່ວ່າຈະເຊັກບິນເນາະ ເຊັກບິນໂຕນີ້ ຫຼັງຈາກລູກຄ້າຈະເຊັກບິນແລ້ວ ເຮົາສາມາດສະເໜີເກັບເງິນໄປ ເກັບເງິນໄປໂຕນີ້ ປິ່ນບິນໂຕນີ້ເນາະ 22 ລ້ານນີ້ ປິ່ນບິນໂຕນີ້ ເຮົາຈະເອົາຕົວຢ່າງເບິ່ງ ກໍລະນີບໍ່ສັ່ງປິ່ນບິນເນາະ ກໍລະນີພະນັກງານເຮົາຕ້ອງເຊັກຄືນລະອຽດ ແລ້ວຈຶ່ງປິ່ນບິນໄດ້ເນາະ ບໍ່ຊັ້ນເຮົາຈະໄດ້ຜ່ານແອດມິນ ເພື່ອເຂົ້າມາປິ່ນບິນຄືນ. ໂຕນີ້ເຮົາຈະໃສ່ຢູ່ 222 ເນາະ ສອງສາມໂຕ ຕົວຢ່າງເນາະ. ອັນນີ້ບ່ອນດາວໂຫຼດ ເຮົາຈະບັນທຶກໄປ ແລ້ວເຮົາຈະມາເບິ່ງຢູ່ບ່ອນດາວໂຫຼດນີ້ 222 ນີ້ ສະເໜີເກັບເງິນເນາະ. ອັນນີ້ແມ່ນຕົວຢ່າງໃຫ້ເບິ່ງວ່າເຮົາໄດ້ສະເໜີເກັບເງິນໄປ ປິ່ນໄປໃຫ້ລູກຄ້າແລ້ວ. ຕອນນີ້ເຮົາປິ່ນໄປໃຫ້ລູກຄ້າແລ້ວ ຖ້າໜ້ອຍໜຶ່ງ ມັນບໍ່ຂຶ້ນມາ ມັນບໍ່ຂຶ້ນມາ. ດຽວເອົາໄປປິ່ນບິນໃຫ້ລູກຄ້າໃຫ້ເບິ່ງເນາະ. ໂຕນີ້ມັນຈະຂຶ້ນມາໂຕນີ້ ນີ້ເຫັນນະ 22 ລ້ານປາຍເນາະ. ອັນນີ້ມັນບໍ່ຂຶ້ນມາ ບໍ່ເປັນຫຍັງ. ຫຼັງຈາກນັ້ນແລ້ວ ເຮົາຈະມາເວົ້າເລື່ອງແຄຊເຊຍເກົ່ານີ້ໃຫ້ເບິ່ງຕົວຢ່າງ ໂຕນີ້ປິ່ນບິນອອກມາແລ້ວ. ບັດນີ້ ຫຼັງຈາກໄດ້ເງິນມາແລ້ວເນາະ ພະນັກງານຊິປິ່ນບິນອີກບັດນີ້ ຖືວ່າໝາຍວ່າໄປຮັບເງິນນຳລູກຄ້າມາແລ້ວ ພະນັກງານຊິມາແປງບິນບັດນີ້ ແປງບິນເນາະ. ຄາວນີ້ເພິ່ນຊິມາແປງບິນໂຕ 22 ລ້ານນີ້ ໝາຍຮັບເງິນມາຈາກລູກຄ້າແລ້ວຊິມາແປງບິນ ກໍບໍ່ສາມາດເຮັດໄດ້ ມັນຕ້ອງໄດ້ຜ່ານແອດມິນນະ. ໂຕນີ້ 22 ລ້ານ ເພິ່ນຂ້າໄດ້ຢູ່ນີ້ ຂ້າອອກໄດ້ ຍົກເລີກໄດ້ເນາະ ສົມມຸດຍົກເລີກໄດ້ ແຕ່ລາວຊິມາເຮັດບັນທຶກ ຫຼືວ່າປິ່ນບິນຫຍັງໃດກໍຢ່າ ມັນຕ້ອງໄດ້ຜ່ານແອດມິນເບິດ. ສຸດທ້າຍລາວກໍໄດ້ກັບໄປໜ້າຕາ 22 ລ້ານຄືເກົ່າ ຈະເກັບເງິນກໍຄືເກົ່າເນາະ ມັນຕ້ອງໄດ້ຜ່ານແອດມິນ. ອັນນີ້ແມ່ນລາວຕ້ອງກັບຄືນໄປຫາແອດມິນ ສາເຫດລາວໄປຂ້າຍ້ອນຫຍັງ ມັນຈາກ 22 ລ້ານ ເຫຼືອຢູ່ 3 ລ້ານນີ້ ລາວບໍ່ສາມາດຈະເຮັດໄດ້ ຈະບັນທຶກຫຍັງກໍແລ້ວແຕ່ ມັນຈະບໍ່ໄດ້. ໜຶ່ງ ສົ່ງຄົວກໍບໍ່ໄດ້ເນາະ ມັນຕ້ອງໄດ້ຜ່ານແອດມິນ ຫຼືວ່າລາວຍົກເລີກ ຍົກເລີກກໍໄດ້ ລາວສາມາດຍົກເລີກໄດ້ ແຕ່ຄວາມໝາຍໂຕນີ້ມັນຈະເດ້ງມາໜ້າຕາເກົ່າຄືເກົ່າ ເປັນ 22 ລ້ານຄືເກົ່າເນາະ ໂຕນີ້ ອັນນັ້ນຄື 22 ລ້ານຄືເກົ່າ ເຮັດຫຍັງບໍ່ໄດ້ແລ້ວຕອນນີ້. ກໍລະນີໂຕນີ້ລາວເຮັດບໍ່ສາມາດຈະປິ່ນໄດ້ ລາວມີແຕ່ຈະເກັບເງິນເນາະ ເກັບເງິນໄປ 22 ລ້ານນີ້ ລາວຊິປິ່ນບິນອີກຄືເກົ່າ ແຕ່ຄວາມໝາຍລາວບໍ່ສາມາດຈະແຄນເຊິລໄດ້. ໂຕນີ້ແມ່ນຖືກຕາມທີ່ວ່າຕ້ອງການບໍ່ເນາະ ອັນນີ້ກໍສາມາດປິ່ນບິນໄດ້ຄືນໄດ້ຢູ່ ແຕ່ລາວບໍ່ສາມາດຈະແຄນເຊິລອອກໄດ້. ຢູ່ນີ້. ດຽວນີ້ເຮົາກຳລັງສັ່ງປິ່ນຄືນເນາະ ວັນນີ້ຕົວນີ້ ມັນຈະມີຫຼາຍວິທີ ແຕ່ວ່າເຮົາຈະເຮັດໃຫ້ເບິ່ງວ່າ ເຮົາຈະປິ່ນບິນມານີ້ ເອົາອັນນີ້ເປັນສອງ ສອງ ສາມ ເປັນສາມ ສາມໂຕເນາະ ສາມ ສີ່ໂຕ ແລ້ວກໍປິ່ນມາຄືເກົ່າໄດ້. ແຕ່ເຮົາບໍ່ສາມາດຈະເອົາລາຍລະອຽດ ເອົາ ຄວາມໝາຍວ່າເອົາໂຕແຄນເຊິລໂຕນີ້ອອກໄດ້ເລີຍເນາະ ມີແຕ່ເຮັດແບບເກົ່າໄດ້. ນີ້ ໂຕນີ້ ຂັ້ນຕອນໂຕນີ້ ມີແຕ່ເຮົາຊິເກັບເງິນມານີ້ ເກັບເງິນມາ ເກັບເງິນ ເຮົາຊິຂ້ານີ້ກໍຂ້າບໍ່ໄດ້ຄືເກົ່າ ມັນຕ້ອງໄດ້ຟ້ອງມາຄືເກົ່າເນາະ. ກໍລະນີເຮົາຊິຍົກເລີກ ດຽວຊິໃຫ້ເບິ່ງເດີ ລູກຄ້າຕິດໜີ້ແລ້ວນີ້ ແຄນເຊິລໂຕນີ້ ເພາະມັນຜ່ານພີຊີແລ້ວເນາະ ຖ້າວ່າ 22,500,000 ນີ້ຄືເກົ່າ. ແລ້ວໂຕນີ້ ແລ້ວແຕ່ເນາະ ໂຕນີ້ມັນຂັ້ນຕອນທີ່ລູກຄ້າຊິແຄນເຊິລແລ້ວ ເຮົາສາມາດຍົກເລີກກ່ອນ ແລ້ວເຂົ້າມາໃໝ່ ເກັບເງິນຄືນກໍໄດ້. ເກັບເງິນຄືນ ກໍປົກກະຕິເຮົາເຮັດຫຍັງບໍ່ໄດ້ລະ. ອັນນີ້ເຮົາມີແຕ່ຮັບໂຕນີ້ ກໍລະນີວ່າລູກຄ້າຂ້ອຍບໍ່ໄດ້ກິນເນາະ ເຮົາຂ້ອຍບໍ່ໄດ້ກິນເມນູໂຕນີ້ ເມນູໂຕນີ້ ເຮົາຊິແຄນເຊິລໄດ້ບໍ່? ເຮົາຕ້ອງຜ່ານແອັດມິນໂຕ 3 ລ້ານນີ້ 1 ລ້ານນີ້ເນາະ ເຮົາຊິຍົກເລີກ ຍົກເລີກໄດ້ນີ້ ແຕ່ຕົວຈິງເຮົາບໍ່ສາມາດຈະເກັບເງິນໄດ້ເລີຍ ມັນຈະຟ້ອງເນາະ ຜ່ານແອັດມິນໄດ້ ຕ້ອງໃຫ້ຜ່ານແອັດມິນວ່າສາເຫດຍ້ອນຫຍັງ. ແອັດມິນອັນນີ້ມັນກໍແລ້ວແຕ່ຄວາມສະດວກ ຕ້ອງແມ່ນແອັດມິນເນາະ ແອັດມິນ ອັນນີ້ມັນຂັ້ນຕອນທີ່ວ່າຢາກຍົກເລີກເນາະ ຕ້ອງຜ່ານແອັດມິນ ໂຕບໍ່ຊັ້ນກໍເຮັດຫຍັງບໍ່ໄດ້ເນາະ. ເອົາມັນຍົກເລີກໄດ້ ມັນກໍຈະຫຼຸດລົງເປັນ 22 ລ້ານ ຍ້ອນລາວແອັດມິນແຄນເຊິລໃຫ້ລາວເນາະ. ອັນລາວຈະມາແກ້ໄຂກໍບໍ່ໄດ້ເນາະ ຍົກເລີກກໍມັນກໍບໍ່ໄດ້ ຍົກເລີກໄດ້ ແຕ່ລາວຊິມາເກັບເງິນເລີຍ ມັນກໍມາຟ້ອງຄືເກົ່າເນາະ. ອັນນີ້ຂັ້ນຕອນຍົກເລີກ ບັນທຶກກໍບໍ່ໄດ້. ອັນນີ້ມັນຍົກເລີກ ມັນກໍກັບຄືນມາເປັນ 2 ລ້ານຄືເກົ່າເນາະ. ສົມມຸດບັນທຶກໄປ ໃຫ້ມັນເປັນຄືເກົ່າ ຫຼືວ່າຊິກັບຄືນມານີ້ ມັນຈະຖາມອະນຸຍາດກໍໄດ້ ບໍ່ເປັນຫຍັງ. ມັນຈະໃສ່ທຸກຢ່າງທີ່ບໍ່ໃຫ້ມີການເໜັງຕີງ. ອັນນີ້ມັນຊິຍາກຍ້ອນວ່າຂັ້ນຕອນຂອງແອັດມິນນັ້ນເນາະ. ອັນນີ້ມັນຈະອອກຢູ່ເປັນ 2 ລ້ານຄືເກົ່າ ໂຕນີ້ ໂຕນີ້ ກໍລະນີເຂົ້າມານີ້ເນາະ ມີແຕ່ລາວຊິສັ່ງອາຫານເພີ່ມໄດ້ເນາະ. ໂຕນີ້ສັ່ງອາຫານເພີ່ມໄດ້ ສັ່ງອາຫານເພີ່ມໄດ້ຢູ່ປົກກະຕິ. ອັນນີ້ສັ່ງອາຫານໄດ້ຄືເກົ່າ ແລ້ວກໍບັນທຶກໄປສົ່ງຄົວແຫຼະ ອັນເນາະ. ແລ້ວກໍຕ້ອງໄດ້ຜ່ານແອັດມິນອີກ ເພາະວ່າໂຕນີ້ແມ່ນຂັ້ນຕອນທີ່ວ່າເຊັກບິນແລ້ວກໍຍັງບໍ່ໄດ້ເນາະ ຕ້ອງແມ່ນຜ່ານແອັດມິນ. ອັນນີ້ຂັ້ນຕອນໂຕນີ້ມັນຍາກ ສັບສົນ ສັບສົນ ສັບສົນລະຫວ່າງແຄຊເຊຍຕ້ອງໂທຫາອັນນັ້ນ ແອັດມິນ ແອັດມິນຕ້ອງໄດ້ແຈ້ງແຄຊເຊຍເອົາ ສຸດທ້າຍກໍຄືເກົ່າເນາະ. ຂັ້ນຕອນຊິຍົກເລີກ ແຕ່ສ່ວນຫຼາຍແຄຊເຊຍຕ້ອງໄດ້ຜ່ານແອັດມິນ ແອັດມິນນີ້ ອັນນີ້ກໍລະບົບນີ້ເປັນລະບົບອອບລາຍ ບໍ່ສາມາດຈະເຊື່ອມຕໍ່ໄດ້ຢູ່ແລ້ວ. ຕອນນີ້ມີແຕ່ມອບ ເຮົາຕ້ອງໄດ້ແຄນເຊິລຢູ່ໃນຣີໂມດເຂົ້າມາເອົາ ຣີໂມດເຂົ້າມາແກ້ ມັນກໍຈະເປັນວຽກເສີມຂອງເຈົ້າຂອງຮ້ານເນາະ. ໂຕນີ້ສົ່ງຄົວໄປມັນກໍບໍ່ໄດ້ຢູ່ແລ້ວ ມັນຕ້ອງໄດ້ຜ່ານ ແລ້ວກະລຸນາເລືອກລະບົບບັນຊີເພື່ອຢືນຢັນ. ກໍລະນີວ່າເຮົາມີການເຊັກບິນແລ້ວເນາະ ແບບນຳສະເໜີເກັບເງິນແລ້ວຫັ້ນນະ ຈະເອົາເພີ່ມບໍ່ໄດ້. ອັນນີ້ມັນກໍບໍ່ໜ້າຈະເໝາະປານໃດເນາະ ບໍ່ເໝາະ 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 ຍ້ອນວ່າໂຕນີ້ເຮົາໄດ້ເຮັດໃບສະເໜີເກັບເງິນແລ້ວເດ້ເນາະ ມັນຈະສັ່ງອາຫານເພີ່ມກໍຊິບໍ່ໄດ້. ສາເຫດຍ້ອນວ່າເຮົາຕ້ອງໃຫ້ຜ່ານແອັດມິນ ແອັດມິນ ແຕ່ວ່າເຮົາຊິສັ່ງອາຫານ 2 ລ້ານ ຈະເບິ່ງທຳມະດາສົ່ງຄົວ ແລ້ວເຮົາຊິບັນທຶກໄປເນາະ ມັນກໍບໍ່ໃຫ້ຜ່ານ ມັນຕ້ອງໄດ້ຜ່ານແອັດມິນແລ້ວຈຶ່ງສາມາດເຮັດໄດ້. ອັນນີ້ມັນຂັ້ນຕອນຍາກໆໜ້ອຍໜຶ່ງ ແຕ່ກໍແລ້ວແຕ່ທາງຮ້ານເພິ່ນຊິເໝາະສົມເນາະ. ເຂົ້າໄປນີ້ກໍສາມາດສັ່ງໄດ້. ອັນນີ້ມັນກໍເດ້ງມາໜ້າຕາຕົວນີ້ ເດ້ງໜ້າມາຕົວນີ້ເປັນບວກເພີ່ມຕົວນີ້ ລາຍການຕົວນີ້ມາເນາະ. ອັນນີ້ມັນຈະແລ້ວແຕ່ທາງຮ້ານວ່າມັນຊິເໝາະສົມບໍ່ໃນການໃຊ້ຫັ້ນເນາະ. ຂັ້ນຕອນຕົວນີ້ ຖ້າມີການສະເໜີເກັບເງິນແລ້ວເນາະ ຕົວນີ້ມີລາວເກັບເງິນປົກກະຕິໄດ້ເນາະ ເກັບເງິນປົກກະຕິ ສັ່ງປິ່ນບິນ ປິ່ນບິນໄດ້. ອັນນີ້ແລ້ວແຕ່ທາງຮ້ານວ່າຈະເໝາະສົມບໍ່ເນາະ ແຕ່ວ່າກໍເບິ່ງກໍຄືຊິຍາກໆໜ້ອຍໜຶ່ງ ເພາະວ່າມັນລະຫວ່າງແອັດມິນກັບແຄຊເຊຍເດ້. ຕົວນີ້ແຫຼະນະ ຕົວນີ້ເຮົາຊິເອົາທັບໂຕ 33 ໄປຊະເນາະ 23 ລ້ານ ເອົາໂຕ 23 ລ້ານນີ້ທັບເລີຍກໍໄດ້. 23 ລ້ານນີ້ມັນຈະຕົກຢູ່ 22 23 ລ້ານນີ້ປາຍ. ດຽວມັນຊ້ຳກັນ. ນີ້ມັນເປັນ 23 ລ້ານ ຕອນນີ້ເຫັນບໍ່? ຕົວນີ້ຂັ້ນຕອນນີ້ຊິດອກຈະໃຫ້ເບິ່ງປະມານເນີ້ຍເນາະ ມັນເປັນ ລາວຕ້ອງທາງຮ້ານໄປເບິ່ງວ່າຄວາມເໝາະສົມບໍ່ເນາະ. ຕົວນີ້ກໍຊິປະມານນີ້ແຫຼະ ເກັບເງິນໄດ້ ເຮົາສາມາດເກັບເງິນໄດ້ປົກກະຕິ. ເກົ່າ ຂັ້ນຕອນການເກັບເງິນກໍຄືເກົ່າ ບໍ່ໄດ້ມີຫຍັງ ແລ້ວກໍມີແຕ່ຮັບເງິນປິ່ນບິນ ສົ່ງສະເໜີເຂົ້າລູກຄ້າຈ່າຍວັນພອກວັນເພບໍ່ ອັນນີ້ກໍແລ້ວແຕ່ເນາະ. ອັນນີ້ເຮົາຈະປິດໄປເລີຍ ກໍຊິປະມານນີ້ເນາະ. ເກັບບິນ ເກັບເຂົ້າໄປ ກໍຖືວ່າເບິດ. ໂຕະເບີນີ້ກໍຖືວ່າວາງ. ອັນນີ້ມັນຂັ້ນຕອນທີ່ວ່າມັນເໝາະສົມກັບທາງຮ້ານບໍ່ເນາະ ເພາະວ່າຈະເຮັດແນະນຳໃຫ້ເຂົາເບິ່ງປະມານນີ້.